ສະບາຍດີທຸກຄົນ, ມື້ນີ້ປຸກຂໍອະນຸຍາດມາເຕືອນໄພເນາະ ຈາກມິດສາຊີບທີ່ເຊື່ອມຊຶມເຂົ້າມາໃນວົງການເຄື່ອງເຢັນລາວເນາະ, ເຊິ່ງກະຈະເຫັນໄດ້ຢູ່ທາງສື່ໂຊຊຽວຕ່າງໆ ໂດຍສະເພາະແມ່ນເຟສບຸກ ແລະກະຕິກຕັອກ. ປັດຈຸບັນນີ້ເນາະ ປຸກຂໍອະນຸຍາດແຈ້ງໃຫ້ກັບບັນດາທ່ານທີ່ໄດ້ຮັບຊາບເນາະ ວ່າຈະມີຕິກຕັອກຢູ່ຢູເຊີໜຶ່ງທີ່ເອົາແນ່ໆເລີຍກະບໍ່ແນ່ໃຈເນາະວ່າລາວຜູ້ນີ້ ແລະກະຮູບຢູ່ໃນໂປຣໄຟລ໌ນີ້ແມ່ນໂຕແທ້ຂອງລາວຫຼືບໍ່. ດຽວຊິເອົາໃຫ້ເບິ່ງເນາະວ່າເປັນໜ້າຕາແນວໃດ. ນີ້ເລີຍເຈົ້າ, ໜ້າຕາຂອງຕິກຕັອກລາວກໍຈະປະມານນີ້ເນາະ. ສ່ວນເລື່ອງຂອງການທີ່ລາວເອົາແອມາໂພສຂາຍເນາະ ກໍຈະລາຄາດຽວກັນເບິດເລີຍ ກໍຄື 2,500,000 ກີບ, 2,500,000 ກີບ ບໍ່ວ່າຈະເປັນແອຍີ່ຫໍ້ໃດກໍແລ້ວແຕ່. ແຕ່ວ່າໃນປະເດັນເນາະ ກໍຄືເຮົາຢາກຈະເອົາມາເວົ້າກ່ຽວກັບເລື່ອງຂອງແອທີ່ລາວໂພສ ທີ່ເປັນແບຣນທີ່ເຮົານຳເຂົ້າມາ ກໍຄືແອມີເດຍ. ລາວໂປຣໂມດຂາຍນີ້ເລີຍ ປະມານນີ້. ຊຶ່ງລາຄາທີ່ລາວໂປຣໂມດຂາຍເນາະ ກໍຄື 2,500,000 ກີບຕໍ່ໜຶ່ງເຄື່ອງ ໃນຂະໜາດ BTU 12,000 BTU ເນາະ. ກໍຈະມີຫຼາຍໆຄົນທີ່ເຂົ້າໄປທັກຊື້ ກໍຊິປະມານນີ້. ຊຶ່ງຂ້າພະເຈົ້າເອງກໍລອງເຂົ້າໄປທັກຊື້ຢູ່ແລ້ວເນາະ ແຕ່ວ່າບໍ່ມີການສົ່ງເຄື່ອງໃຫ້ໂດຍຢ່າງໃດເລີຍເນາະ. ສ່ວນໃຫຍ່ກໍຊິມີແຕ່ວ່າໂອນເງິນເດີ ມັດຈຳກ່ອນເດີ ແລ້ວຊິໂອນເຄື່ອງໃຫ້ເນາະ. ຊຶ່ງເລື່ອງພວກນີ້ຂ້າພະເຈົ້າກໍບໍ່ຕົກໂງ່ແນ່ນອນຢູ່ແລ້ວ. ແຕ່ວ່າ ຊຶ່ງແອທີ່ເຂົາເຈົ້າໂພສເນາະ ນີ້ເລີຍ ອັນນີ້ກໍມີເດຍຄືກັນເນາະ. ຮູບຕ່າງໆທີ່ລາວເອົາມາໂພສນີ້ເປັນຮູບທີ່ເປັນຂອງລູກຄ້າເຮົາທັງນັ້ນເນາະ ແລະເປັນຂອງບໍລິສັດເຮົາທັງນັ້ນ. ຊຶ່ງເຮົາເບິ່ງແລ້ວເຮົາຮູ້ເລີຍເນາະວ່າບໍ່ແມ່ນຜົນງານຂອງລາວ. ສະນັ້ນມິດສາຊີບນີ້ເນາະ ທີ່ອ້າງໂດຍເອົາໂປຣໄຟລ໌ ເອົາຮູບຂອງລູກຄ້າຕ່າງໆ ແລ້ວກະຮູບຂອງສາວນີ້ເນາະ ບໍ່ແນ່ໃຈວ່າສາວນີ້ຈະເປັນເຈົ້າຂອງຢູເຊີນີ້ແທ້ບໍ່. ອັນນີ້ບໍ່ໝັ້ນໃຈ 100% ເນາະ ເພາະວ່າເຮົາຍັງຈັບບໍ່ໄດ້ ໄລ່ບໍ່ທັນເທື່ອ. ສ່ວນຮູບຂອງຢູ່ໃນຄລິບວິດີໂອຕ່າງໆທີ່ລາວເອົາມາລົງນີ້ ບອກເລີຍວ່າບໍ່ແມ່ນລູກຄ້າຂອງລາວແນ່ນອນ ແລະກະບໍ່ແມ່ນຂໍ້ມູນຂອງລາວແນ່ນອນ ເພາະວ່າເປັນຂໍ້ມູນຂອງບໍລິສັດເຮົາ ແລະກະລູກຄ້າຂອງເຮົາ ໂດຍສະເພາະແມ່ນຮູບຕ່າງໆ ຫຼືວ່າວິດີໂອຕ່າງໆທີ່ລາວເອົາກ່ຽວກັບເລື່ອງຂອງແອມີເດຍຂຶ້ນມາລົງຄລິບຢູ່ໃນຄລິບຂອງລາວນີ້ ເຮົາເບິ່ງເຮົາກໍເຫັນ ແລ້ວເຮົາກໍຮູ້ຢູ່ແລ້ວເນາະວ່າບໍ່ແມ່ນໜ້າງານຂອງລາວ. ສະນັ້ນກໍເລີຍຢາກຈະຝາກເຕືອນໃຫ້ກັບບັນດາປະຊາຊົນຄົນທົ່ວໄປເນາະ ຢ່າສູ່ຫຼົງເຊື່ອເລື່ອງຂອງການໂພສລາຄາທີ່ຕ່ຳເກີນຈິງ. ຊຸດໜຶ່ງ 2,500,000 ມັນຊິມີມາແຕ່ໃສ? ຂະໜາດເຮົາເອງເປັນບໍລິສັດນຳເຂົ້າເນາະ ເຮົາຍັງບໍ່ສາມາດທີ່ຈະຂາຍໃນລາຄານີ້ໄດ້ເລີຍເນາະ. ສະນັ້ນເບິ່ງກະຮູ້ແນ່ນອນແລ້ວວ່າມິດສາຊີບເນາະ. ສະນັ້ນຂໍອະນຸຍາດຝາກເຕືອນເຖິງບັນດາປະຊາຊົນຄົນທົ່ວໄປທົ່ວປະເທດລາວເລີຍເນາະ. ຊຶ່ງຂ້າພະເຈົ້າເອງເນາະ ຄອນເຟີມໃນນາມຂອງບໍລິສັດນຳເຂົ້າແອເນາະ ບໍລິສັດຍອດນິຍົມການຄ້ານຳເຂົ້າແອມີເດຍ ບໍ່ມີລາຄານີ້ໂດຍເດັດຂາດ. ຢ່າສູ່ໄປຫຼົງເຊື່ອກັບລາຄາທີ່ຕ່ຳເກີນຈິງ ແລ້ວໂອນເງິນໃຫ້ເຂົາກ່ອນເນາະ. ມັນຈະມາມວຍແບບວ່າ ໂອນເງິນກ່ອນເດີ ມັດຈຳກ່ອນປະມານ 500,000 ບໍ ລ້ານໜຶ່ງບໍ ຊີ້ນະ ແລ້ວຊິສົ່ງເຄື່ອງໃຫ້ ຫຍັງປະມານນີ້ ມັນຈະມາມວຍນີ້ເນາະ. ສະນັ້ນບອກເລີຍວ່າ ຖ້າໃຜຫຼົງເຊື່ອກະ ທີ່ຜ່ານມາກະຂໍສະແດງຄວາມເສຍໃຈນຳ ແລະໃຜເຫັນຄລິບນີ້ແລ້ວເນາະ ກະຢ່າສູ່ໄປຫຼົງເຊື່ອຕໍ່ອີກເດັດຂາດ. ພະຍາຍາມບອກຕໍ່ກັນຕໍ່ໄປແດ່ເດີ. ຂອບໃຈເຈົ້າ ດ້ວຍຄວາມເປັນຫ່ວງເປັນໃຍຈາກບໍລິສັດຂອງພວກເຮົາ ຍອດນິຍົມການຄ້າຈຳກັດ ຜູ້ນຳເຂົ້າແອມີເດຍ ແລະຈັດສົ່ງທົ່ວປະເທດລາວ. ຖ້າຢາກໄດ້ແອທີ່ເປັນຂອງແທ້ ຮັບປະກັນຈາກບໍລິສັດໃຫຍ່ ກໍຄືຮັບປະກັນຄອມເພຣສເຊີ 5 ປີ ແລ້ວກໍອາໄຫຼ່ທົ່ວໄປ 1 ປີ. ຈ່າຍເງິນຕາມຄວາມເໝາະສົມເນາະ ກໍໃຫ້ຕິດຕໍ່ມາຫາຂ້າພະເຈົ້າໄດ້ເນາະ. ແນ່ນອນຢູ່ແລ້ວເນາະ ຂອງແທ້ແນ່ນອນ 100%. ຂອບໃຈຫຼາຍໆ.